ເມືອງບຸນໃຕ້ ແຂວງຜົ້ງສາລີ ຈັດພິທີປາຖະກະຖາເລົ່າມູນເຊື້ອສາມວັນປະຫວັດສາດ. ຕອນເຊົ້າຂອງວັນທີ 15 ສິງຫາ 2019 ນີ້, ທາງຫ້ອງການຄະນະໂຄສະນາອົບຮົມເມືອງ ຈັດພິທີປາຖະກະຖາເລົ່າມູນເຊື້ອສາມວັນປະຫວັດສາດ ຄື ວັນສ້າງຕັ້ງລັດຖະທຳມະນູນແຫ່ງ ສປປ ລາວ ຄົບຮອບ 28 ປີ, ວັນທີ 15 ສິງຫາ 1991 ຫາ 15 ສິງຫາ 2019, ວັນຍຶດອຳນາດທົ່ວປະເທດ ສປປ ລາວ ຄົບຮອບ 74 ປີ, ວັນທີ 23 ສິງຫາ 1945 ຫາ 23 ສິງຫາ 2019 ແລະ ວັນສ້າງຕັ້ງອາຊຽນຄົບຮອບ 52 ປີ, ວັນທີ 8 ສິງຫາ 1967 ຫາ ວັນທີ 8 ສິງຫາ 2019 ຂຶ້ນທີ່ສະໂມສອນຂອງເມືອງບຸນໃຕ້. ເປັນກຽດເຂົ້າຮ່ວມຂອງທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງບຸນໃຕ້. ເຂົ້າຮ່ວມຮັບຟັງມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ, ກອງບັນຊາການທະຫານ, ກອງບັນຊາການຕຳຫຼວດ, ອຳນວຍການໂຮງໝໍ, ສາທາ, ລັດວິສາຫະກິດ ຕະຫຼອດຮອດພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ທ່ານນາງ ຈັນບານ ຈັນທະບຸນ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ໄດ້ຂຶ້ນເລົ່າປະຫວັດມູນເຊື້ອຂອງວັນຍຶດອຳນາດເດືອນສິງຫາ 1945 ຕະຫຼອດໄລຍະແຫ່ງການຕໍ່ສູ້ກູ້ຊາດ ແລະ ຍຶດອຳນາດຂອງປວງຊົນລາວ ແຕ່ເໜືອເຖິງໃຕ້ ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຕິວັດລາວ. ການຕໍ່ສູ້ປະຕິວັດຂອງປະຊາຊົນລາວຈຶ່ງກ້າວເຂົ້າສູ່ໄລຍະໃໝ່ ດ້ວຍຄຸນນະພາບໃໝ່. ພັກໄດ້ນຳພາປະຊາຊົນລາວລຸກຂຶ້ນຍຶດອຳນາດການປົກຄອງໃນທົ່ວປະເທດ ວັນທີ 23 ສິງຫາ ປີ 1945. ຂະບວນການຍຶດອຳນາດຢູ່ວຽງຈັນໄດ້ເລີ່ມຈາກການຕໍ່ສູ້ຂອງກຳມະກອນໂຮງງານກັບຟາ, ງານໂຮມຊຸມນຸມມິດຕິງ. ການຍຶດອຳນາດໃນວັນທີ 23 ສິງຫາ 1975 ເປັນໄລຍະຕໍ່ສູ້ເພື່ອເຮັດສຳເລັດການປະຕິວັດສາດປະຊາທິປະໄຕໃນທົ່ວປະເທດ ດ້ວຍກຳລັງແຮງສັງລວມຂອງທົ່ວປວງຊົນທັງຊາດ ທີ່ພວມຢູ່ໃນທ່າມີໄຊ ແລະ ດຳເນີນໄປໃນເງື່ອນໄຂທີ່ສັນຕິພາບໄດ້ຮັບການຟື້ນຟູ. ຍ້ອນແນວນັ້ນ, ວັນຍຶດອຳນາດຈຶ່ງມີຄວາມໝາຍສຳຄັນຫຼາຍສຳລັບປະຊາຊົນລາວທັງຊາດ, ເພາະມັນເປັນໝາກຜົນແຫ່ງການຕໍ່ສູ້ອັນຍືດເຍື້ອຍາວນານຂອງປະຊາຊົນ ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ. ແມ່ນໝາກຜົນທີ່ເກີດຈາກຄວາມກ້າຫານປະດິດສ້າງແຫ່ງການນຳໃຊ້ສາມບາດຄ້ອນຍຸດທະສາດ ເພື່ອຍຶດອຳນາດການປົກຄອງໃນທົ່ວປະເທດແບບບົວບໍ່ຊ້ຳນ້ຳບໍ່ຂຸ້ນ. ຈາກນັ້ນ, ທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງບຸນໃຕ້ ກໍໄດ້ໃຫ້ກຽດເລົ່າປະຫວັດມູນເຊື້ອຂອງວັນສ້າງຕັ້ງລັດຖະທຳມະນູນແຫ່ງ ສປປ ລາວ ຕະຫຼອດໄລຍະ 28 ປີ ແລະ ວັນສ້າງຕັ້ງອາຊຽນຄົບຮອບ 52 ປີ, ເຊິ່ງໃນນີ້ທ່ານໄດ້ຍົກໃຫ້ເຫັນສະພາບແວດລ້ອມການກຳເນີດ ແລະ ຄວາມໝາຍສຳຄັນຂອງລັດຖະທຳມະນູນ, ສະພາບການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍ, ບົດຮຽນທີ່ຖອດຖອນໄດ້ໃນການປະຕິບັດລັດຖະທຳມະນູນ ແລະ ກົດໝາຍ, ເພີ່ມທະວີການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍຕ່າງໆໃຫ້ເຂັ້ມງວດ ແລະ ມີປະສິດທິຜົນ, ປະຫວັດ, ຈຸດປະສົງ, ຫຼັກການພື້ນຖານຂອງການສ້າງຕັ້ງອາຊຽນ ແລະ ການຂະຫຍາຍຕົວຂອງບັນດາປະເທດອາຊຽນ. ຈຸດປະສົງຫຼັກຂອງການຈັດພິທີປາຖະກະຖາເລົ່າມູນເຊື້ອຂອງວັນດັ່ງກ່າວ ກໍເພື່ອເປັນການສຶກສາອົບຮົມພະນັກງານລັດຖະກອນ ແລະ ປະຊາຊົນລາວບັນດາເຜົ່າ ເປັນຕົ້ນກໍແມ່ນຄົນຮຸ່ນໜຸ່ມ ໃຫ້ມີຄວາມຮັບຮູ້ເຂົ້າໃຈກ່ຽວກັບມູນເຊື້ອທີ່ມີຄວາມໝາຍສຳຄັນ ດ້ວຍຮູບການຕ່າງໆ ໃຫ້ກວ້າງຂວາງ ແລະ ເລິກເຊິ່ງ, ພ້ອມທັງນຳເອົາເນື້ອໃນດັ່ງກ່າວໝູນໃຊ້ເຂົ້າໃນການປະຕິບັດວຽກງານຕົວຈິງ ໃຫ້ໄດ້ຮັບຜົນດີຂຶ້ນກວ່າເກົ່າ.